ສະບາຍດີທຸກຄົນ. ສຳລັບຄລິບວິດີໂອນີ້ ແມ່ແກ້ວກໍຖ່າຍໄວ້ຕັ້ງແຕ່ດົນລະ, ຖ່າຍໄວ້ຕັ້ງແຕ່ຕອນລົງເມືອຢາມບ້ານປູ່ພຸ້ນແຫຼະ, ແຕ່ຍັງບໍ່ທັນມີເວລາເອົາມາລົງເທື່ອເນາະ, ເພາະວ່າຊ່ວງຫຼັງໆນີ້ແມ່ແກ້ວກໍຫຍຸ້ງວຽກຫຼາຍອັນຫຼາຍແນວ, ບໍ່ຄ່ອຍໄດ້ເຮັດຄລິບເລີຍ. ຈົນມາສອງສາມມື້ນີ້ເນາະ ວ່າງວຽກແດ່ ກໍເລີຍຄົ້ນເອົາຄລິບແຕ່ລະອັນລົງມາພາກ ມາຕັດ ມາຕໍ່ ເອົາມາຕ້ອນມາຝາກທຸກຄົນໃຫ້ໄດ້ເບິ່ງໄດ້ຊົມນຳກັນ. ບໍ່ຮູ້ເປັນຫຍັງປະເອົາດົນ ແລະ ຊ່ວງນີ້ແມ່ແກ້ວກໍເລີ່ມເປັນສີຄ້ານໆແດ່, ເປັນນຳເມື່ອຍວຽກເມື່ອຍງານແດ່ຕິເບາະ, ກໍເລີຍຄ້ານຮອດແຕ່ງຢູ່ແຕ່ງກິນເອົາໂລດ. ມື້ທີ່ແມ່ແກ້ວບໍ່ໄດ້ເຂົ້າຄົວເນາະ, ລູກຊາຍຂອງແມ່ແກ້ວສອງໜຸ່ມນັ້ນກໍໄດ້ກິນຕົ້ມໝີ່ຫັ້ນແຫຼະ. ສຳລັບມື້ນີ້ເນາະ ແມ່ແກ້ວກໍນຳເອົາເມນູຫາກິນຍາກມາຕ້ອນມາຝາກໝົດທຸກຄູ່ທຸກຄົນ. ອີ່ຫຼີອີ່ຫຼໍກໍບໍ່ໄດ້ກິນງ່າຍໆເດ້ເນາະ ສຳລັບເມນູໝົກເຫັດບົດນີ້ນະ, ເພາະວ່າເຫັດທຳມະຊາດ ເຫັດບົດຊຸມື້ນີ້ກໍເລີ່ມຊອກຫາກິນຍາກຂຶ້ນທຸກມື້ແລ້ວເນາະ. ສຳລັບເຫັດບົດທີ່ແມ່ແກ້ວໄດ້ມາມື້ນີ້ເນາະ ກໍໄດ້ມາຈາກຕະຫຼາດພະລານໄຊ. ແມ່ແກ້ວຊື້ມາໄດ້ຫຼາຍໆແບບນັ້ນຫັ້ນນະ, ເພິ່ນຂາຍໃຫ້ແມ່ແກ້ວແຕ່ລາຄາ 25,000 ກີບໜຶ່ງໃດຫັ້ນນະ. ແຖມຍັງເປັນເຫັດບົດອອກຕາມທຳມະຊາດ ແລ້ວກໍຊອຍໃຫ້ລຽບຮ້ອຍອີກ. ສຳລັບເຫັດບົດເນາະ ບໍ່ວ່າຈະນຳໄປເຮັດເມນູໃດກໍແຊບໝົດທຸກເມນູເລີຍ. ບໍ່ວ່າຈະນຳໄປເຮັດຊຸບໃສ່ກັບໝາກໝີ່ ຫຼືວ່ານຳໄປກ້ອຍ ນຳໄປແກງ ຫຼືນຳມາເຮັດໝົກແບບນີ້ ກໍຖືວ່າແຊບສຸດໆເລີຍແຫຼະ. ທີ່ຈິງເມນູທີ່ແມ່ແກ້ວຢາກສຸດໆ ກໍຄືເອົາໄປຊຸບໃສ່ກັບໝາກໝີ່ເນາະ, ແຕ່ມາຖາມປູ່ເບິ່ງແລ້ວ ເພິ່ນວ່າຍາມນີ້ມັນບໍ່ມີວ່າຊັ້ນ, ມັນສຸກໝົດແລ້ວ. ຄັນມີຄັນຫຍັງກໍຍັງແຕ່ໝາກແກ່ຫັ້ນນະ, ສຳລັບໝາກອ່ອນໆທີ່ພໍຈະເຮັດຊຸບນັ້ນກໍບໍ່ມີເລີຍ. ສຳລັບໝົກເຫັດມື້ນີ້ເນາະ ແມ່ແກ້ວກໍບໍ່ໄດ້ເຮັດຫຼາຍ, ແບ່ງເຮັດແຕ່ໜ້ອຍດຽວ, ຫໍ່ພໍດີໄດ້ສາມໝົກພໍດີເລີຍ. ແລະ ຄົວມື້ນີ້ກໍເປັນສີແປກໆເນາະ, ເພາະວ່າແມ່ແກ້ວຫັ້ນປ່ຽນຄົວ ມາໃຊ້ຄົວຢູ່ທາງບ້ານປູ່ທາງປາກເຊພີ້ແຫຼະ. ໝົກເຫັດຂອງແມ່ແກ້ວພໍໃຊ້ເວລາປີ້ງໄປໄດ້ໄລຍະໜຶ່ງ, ຕອນນີ້ກໍເລີ່ມສຸກເປັນທີ່ຮຽບຮ້ອຍແລ້ວ. ໝົກເຫັດບົດມື້ນີ້ນະ ແຊບໆແຫຼະທຸກຄົນ, ເປັນນຳບໍ່ໄດ້ກິນດົນຕິບໍເນາະ, ພໍແຕ່ເອົາເຂົ້າໜຽວມາຕຸ້ຍມາຊີມເບິ່ງວ່າຊັ້ນ ແຊບແທ້ແຊບວ່າ. ທຳອິດກໍວ່າຊິຈົກເຂົ້າໜຽວພໍມາຊີມແລະຢ່າວ່າຊັ້ນ, ຊີມໄປຊີມມາຈົນວ່າໝົດໝົກໜຶ່ງເອົາໂລດ. ມາເດີທຸກຄົນ ມາຈົກເຂົ້າໜຽວບ່າຍໝົກເຫັດບົດແຊບໆນຳແມ່ແກ້ວນຳກັນ. ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ, ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.